ພີ່ນ້ອງ ສະບາຍດີ ສະຫວັດດີພີ່ນ້ອງ FC ທາງໃກ້ ແລະ ທາງໄກ. ມື້ນີ້ບ່າວນິດພາພີ່ນ້ອງລົງມາທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ, ລົງມາຈອບກ້າພີ່ນ້ອງ, ລັດຄວາຍຂຶ້ນເລີຍພີ່ນ້ອງນີ້, ປ່ອຍຄວາຍກິນເຂົ້າກິນຫຍ້າພີ່ນ້ອງ. ມື້ນີ້ບ່າວນິດກໍເລີຍໄດ້ໂອກາດພີ່ນ້ອງ, ບ່າວນິດເຫັນປາໜອງນີ້ຫຼາຍພີ່ນ້ອງ, ນີ້ປາໄຮ່ນີ້ ບໍ່ທັນໄດ້ໄຖ ບໍ່ທັນໄດ້ໄຖຫຸດ ປາເຄາະຫຼາຍພີ່ນ້ອງ. ບ່າວນິດກໍເລີຍຄິດພໍ້ພີ່ນ້ອງ, ກໍເລີຍຫາເອົາເບັດມາພີ່ນ້ອງ, ເບັດຢູ່ໃນຖຽງ ກໍເລີຍເອົາມາ ຫາກະປູນ້ອຍມາພີ່ນ້ອງ. ນີ້ ດຽວບ່າວນິດຊິໃຫ້ເບິ່ງພີ່ນ້ອງ, ເອົາກະປູນ້ອຍໃສ່ພີ່ນ້ອງນີ້. ໂຕນີ້ຕາຍແລ້ວ ນີ້ພີ່ນ້ອງ ນີ້ ເອົາກະປູນ້ອຍໃສ່ ໃສ່ເບັດພີ່ນ້ອງ. ວັນນີ້ກໍເລີຍຄິດພໍ້ພີ່ນ້ອງ, ດຽວວັນນີ້ຊິພາພີ່ນ້ອງຍ່າງເລາະຢາມພີ່ນ້ອງ. ນີ້ພີ່ນ້ອງ ຫຼັງນີ້ກໍໄດ້ ເອົາກະປູນ້ອຍໃສ່ພີ່ນ້ອງ. ວັນນີ້ເກາະເອິກມັນພີ່ນ້ອງ, ຕາຍແລ້ວ ມັນດົນແລ້ວພີ່ນ້ອງ. ວັນນີ້ກໍເລີຍຫາເລາະໃສ່ພີ່ນ້ອງ, ວັນນີ້ເຫັນປາຄໍ່ໄຮ່ນີ້ຫຼາຍພີ່ນ້ອງ. ດຽວພາພີ່ນ້ອງເລາະຢາມ ວ່າຊິຖືກບໍ່ພີ່ນ້ອງ. ໝາກອັນນີ້ຖືກອີກໂຕໜຶ່ງພີ່ນ້ອງ, ຫຼູດໄປພີ່ນ້ອງ. ອັນນີ້ຢາມນີ້ ເຫັນບໍ່ພີ່ນ້ອງ? ຖ້າເຮົາເກາະຈັ່ງຊີ້ມັນຊິບໍ່ຕາຍພີ່ນ້ອງ. ນີ້ພີ່ນ້ອງ ນີ້ ເກາະເອິກມັນນີ້ພີ່ນ້ອງ ເຫັນບໍ່? ນີ້ບ່າວນິດເກາະເອິກມັນນີ້. ຍາມນີ້ເອົາກະປູນ້ອຍໃສ່ພີ່ນ້ອງ, ປາມັນກິນດີພີ່ນ້ອງ. ຍາມນີ້ບໍ່ຕ້ອງເອົາເຂັດແອກໃສ່ພີ່ນ້ອງ. ນີ້ເກາະຈັ່ງຊີ້ຊິບໍ່ຕາຍພີ່ນ້ອງ, ຖ້າເຮົາເກາະຈັ່ງຊີ້ໃສ່ເບັດນີ້ບໍ່ຕາຍພີ່ນ້ອງ. ນີ້ ດຽວວັນນີ້ຈະພາພີ່ນ້ອງຍ່າງເລາະຢາມພີ່ນ້ອງ. ໂອ້ ໃສ່ຫຼາຍຢ່າງຫຼາຍຫຼັງພີ່ນ້ອງ. ໂອ້ ບ່າວນິດຍ່າງໃສ່ເລາະ, ດຽວເລາະຢາມກັນພີ່ນ້ອງ. ທາງນີ້ ຜູ້ ປະມານ 10 ກວ່າຫຼັງພີ່ນ້ອງ. ຕົວນັ້ນກິນນະພີ່ນ້ອງ. ໂອ້ ລູກປາຄໍ່ພີ່ນ້ອງ ລູກມັນ. ໄປ ດຽວວັນນີ້ຈະພາພີ່ນ້ອງຍ່າງເລາະ, ຍ່າງຈະກັບທີ່ນີ້ພີ່ນ້ອງ. ລັດຄວາຍນຳພີ່ນ້ອງເອີຍ, ຍັງຄວາຍລົງເຂົາພີ່ນ້ອງ. ໄດ້ໂອກາດກໍເລີຍໃສ່ເບັດໄປເລີຍພີ່ນ້ອງ. ຄວາຍ ປ່ອຍຄວາຍ. ມື້ນີ້ຄຶ້ມຝົນພີ່ນ້ອງ, ຝົນຄືຊິຕົກພີ່ນ້ອງ. ບໍ່ທັນໄດ້ດຳງ່າຍດອກພີ່ນ້ອງ, ອີກປະມານອາທິດສອງອາທິດພີ່ນ້ອງ, ຫາກໍໃສ່ປຸຍພີ່ນ້ອງ. ກະວັນນີ້ລາຍຕາແຕ່ພີ່ນ້ອງ, ໂອ້ ຫາກໍຫວ່ານແລ້ວພີ່ນ້ອງ, ວັນນີ້ຫາກໍຫວ່ານແລ້ວ ຫວ່າງສອງອາທິດຄືນຫຼັງພີ່ນ້ອງ. ທ່ານນະ ເຄຍຢູ່ພີ່ນ້ອງ, ຫາກໍໃສ່ປຸຍພີ່ນ້ອງ. ດຽວພາພີ່ນ້ອງຍ່າງເລາະຢາມເບັດພີ່ນ້ອງ, ຢາມເບັດ ໃສ່ເບັດປະໄວ້ພີ່ນ້ອງ, ປະມານ 10 ກວ່າຫຼັງພີ່ນ້ອງ. ໄປເລີຍພີ່ນ້ອງ. ວັນນີ້ໄດ້ຍິນສຽງດິ້ນທົດໆໆແຖວນີ້ພີ່ນ້ອງ, ຈັກຢູ່ແຖວໃດພີ່ນ້ອງ, ຢູ່ຈຸດໃດ. ຖືກປາແລ້ວບໍ່ຈັກພີ່ນ້ອງ. ນີ້ຫຼັງໜຶ່ງຢູ່ນີ້ພີ່ນ້ອງ. ນີ້ຖືກແລ້ວພີ່ນ້ອງ. ນີ້ລຽບຮ້ອຍພີ່ນ້ອງ. ເຫັນແລ້ວພີ່ນ້ອງ. ນີ້ເຮັດລຽບຮ້ອຍພີ່ນ້ອງ. ພີ່ນ້ອງເຫັນບໍ່? ນີ້ຖືກແລ້ວລຽບຮ້ອຍ. ໂອ້ ມັນເກາະຢູ່ນີ້. ເສັດລຽບຮ້ອຍພີ່ນ້ອງ. ນີ້ໃຫຍ່ເຕີບພີ່ນ້ອງ. ໄປພຸ້ນພີ່ນ້ອງ. ໂຕນີ້ຫຼອນບໍ່? ໂຕນີ້ຫຼອນບໍ່? ບໍ່ຫຼອນພີ່ນ້ອງ. ໄດ້ແລ້ວບັກໜຶ່ງພີ່ນ້ອງ. ໂອ້ ໃຫຍ່ເຕີບພີ່ນ້ອງ. ໂຕນີ້ກໍບໍ່ຫຼອນ. ສາວໆ ຊິມັນຊິບໍ່ຕາຍພີ່ນ້ອງ. ສາວໆ ຊິມັນຊິບໍ່ຕາຍ. ເກາະເອິກແບບບ່າວນິດເກາະ ເຫັນບໍ່? ຕີງນີ້ ດຽວຂໍອະນຸຍາດຈັບມາຕໍ່ອີກໄປພີ່ນ້ອງ. ໄປເລາະໄປພີ່ນ້ອງ. ບໍ່ຖືກພີ່ນ້ອງ, ຄັນຖືກມັນຊິດີ້ນເລີຍພີ່ນ້ອງ. ແຖວນີ້ຫຼັງນັ້ນຫຼູດພີ່ນ້ອງ, ຫວ່າງໃດວັນນີ້ຢາມພີ່ນ້ອງ. ແຖວນີ້ຍັງບໍ່ຖືກ. ຍັງບໍ່ຖືກ, ຄັນຖືກມັນຊິດີ້ນຕຸບໆໆເລີຍພີ່ນ້ອງ. ນີ້ຄືບໍ່ຖືກ, ຖືກແລ້ວກໍບໍ່ຫຼອນພ້ອມພີ່ນ້ອງ. ໂອ້ ຕານະ ຖືກ. ໄດ້ຕົ້ມເລີຍພີ່ນ້ອງ, ໄດ້ປີ້ງເລີຍ, ໄດ້ເຜົາພຸ້ນເລີຍພີ່ນ້ອງ. ໃຫຍ່ເຕີບພີ່ນ້ອງ. ນີ້ ເຜົາເລີຍພີ່ນ້ອງ. ດຽວມື້ນີ້ຊິປ່ອຍໄວ້ພີ່ນ້ອງ, ປ່ອຍໄວ້ກ່ອນພີ່ນ້ອງ, ດຽວມັນຊິຕາຍ. ດຽວຂໍອະນຸຍາດປ່ອຍໄວ້ເດີພີ່ນ້ອງເດີ, ປ່ອຍໄວ້ນີ້. ຂັງໄວ້ນີ້ ດຽວມັນຊິຕາຍ. ພີ່ນ້ອງ ຊິໄດ້ພີ່ນ້ອງ ຢູ່ໄຮ່ຢູ່ນາພີ່ນ້ອງ, ຢູ່ໄຮ່ທົ່ງນາ. ບັນຍາກາດບ້ານເຮົາພີ່ນ້ອງເອີຍ, ລົມເຢັນໆ. ຫາປູຫາປາກິນພີ່ນ້ອງ ຫາກົບຫາຂຽດ ຄິດພໍ້ພີ່ນ້ອງ. ໂອ້ ປາມັນຫຼາຍ ໃຫ້ນີ້ເບິ່ງ ເອົາເບັດມາໃສ່ກ່ອນພີ່ນ້ອງ. ວັນນີ້ກໍເລີຍໄປເອົາເບັດມາໃສ່ພີ່ນ້ອງ ນີ້ກໍເລີຍຜົນງານພີ່ນ້ອງ ໄດ້ແລ້ວໂຕໜຶ່ງພີ່ນ້ອງ ແຕ່ກໍໃຊ້ໄດ້ຢູ່ສອງສາມໂຕພີ່ນ້ອງ ແຕ່ວ່ານີ້ໄດ້ສາມໂຕ ມັນຫຼູດນະພີ່ນ້ອງ. ນີ້ກໍຄືນີ້ ມັນເກາະນີ້ ໂຕນີ້ບໍ່ຫຼູດ ໃສ່ ເອົາກະປູນ້ອຍເດີ ໃສ່ເດີພີ່ນ້ອງເດີ ຍາມນີ້ເດີ ກະປູນ້ອຍກິນດີພີ່ນ້ອງ ຂຽດບໍ່ກິນ. ແຕ່ເກົ່າວັນນີ້ຊິເອົາຂຽດໃສ່ ສະໄໝກ່ອນ ແຕ່ຕອນນີ້ເອົາກະປູໃສ່ຍາມນີ້ພີ່ນ້ອງ ມັນຊິຫາກິນກະປູຍາມນີ້ ກະປູນີ້ໄດ້ພີ່ນ້ອງ. ປ່ອຍຄວາຍ ເຫັນໄຖຫຸດຫາກະແລ້ວພີ່ນ້ອງ ໄຖຫຸດລົ້ມພີ່ນ້ອງ ມັນຫຍ້າແຖວນັ້ນມັນລົ້ມພີ່ນ້ອງ ມັນເຮັດໄຖໄປ. ນີ້ ດຽວວັນນີ້ຊິພາຍ່າງເລາະເບິ່ງກ້າພີ່ນ້ອງ ບັນຍາກາດເບິ່ງກ້າ. ໂອ້ ກ້າພີ່ນ້ອງ ນີ້ ກ້ານີ້ງາມຢູ່ພີ່ນ້ອງ. ຍິນສຽງປາດີ້ນພີ່ນ້ອງ ຖືກເບັດອີກແລ້ວບໍ່ຈັກພີ່ນ້ອງ. ເບິ່ງວ່າຊິຍ່າງໄປເຈາະເບິ່ງພີ່ນ້ອງ ຢ້ານປາຖືກເບັດພີ່ນ້ອງ. ດຽວພາພີ່ນ້ອງຍ່າງເລາະເບິ່ງພີ່ນ້ອງ. ໂຕນີ້ກໍບໍ່ຕາຍພີ່ນ້ອງ ກະປູນີ້ຖ້າເຮົາເກາະຈັ່ງຊີ້ມັນຊິບໍ່ຕາຍພີ່ນ້ອງ ສ່ວນຫຼາຍພີ່ນ້ອງ. ນີ້ ມັນຊິເກາະເອິກມັນນີ້ພີ່ນ້ອງ ນີ້ ເກາະເອິກມັນນີ້ ສ່ວນຫຼາຍມັນຊິບໍ່ຕາຍ ມັນຊິດີ້ນຢູ່ຫຼາຍຊົ່ວໂມງພີ່ນ້ອງ. ນີ້ ນີ້ເຫັນບໍ່ພີ່ນ້ອງ ໃສ່ໃກ້ກັນ. ນີ້ ຖືກອີກນີ້ແມ່ຈັກໂຕ ເສຍດາຍໂຕນັ້ນນະ ດູດພີ່ນ້ອງເອີຍ ສ່ຳກັນນີ້ແຫຼະພີ່ນ້ອງ. ນີ້ຫຼຸດຢູ່ຈຸດນີ້ແຫຼະພີ່ນ້ອງ ດີ້ນຕຸ່ມໆ ບໍ່ໄດ້ຍົກຂຶ້ນມາ ເພິ່ນຫຼຸດຊ້ຳພີ່ນ້ອງ. ຖືກມັນຊິດີ້ນເລີຍພີ່ນ້ອງ ຕວມໆໆໆເລີຍພີ່ນ້ອງ. ອ້າວ ໂຕນີ້ຫຼອນບໍ່ວະ ເບິ່ງ ໜ້າຊິຫຼອນພີ່ນ້ອງ ຫຼອນບໍ່ພີ່ນ້ອງ? ເອີ ບໍ່ຫຼອນພີ່ນ້ອງ. ນີ້ໂຕນີ້ແຫຼະຫຼຸດພີ່ນ້ອງ ໂຕນີ້ແຫຼະພີ່ນ້ອງ ໂຕຫຼຸດນະ ລາງຫຼຸດນະ ຍັງບໍ່ຫຼອນພີ່ນ້ອງ. ຖ້າມັນຖືກກໍພັງເອົາສຽງດີ້ນພີ່ນ້ອງ ໃສ່ຮອບໄຮ່ນີ້ເລີຍພີ່ນ້ອງ. ວັນນີ້ໃສ່ເບັດຮອບເລີຍ ອ້ອມເລີຍພີ່ນ້ອງ. ດຽວມື້ໃໝ່ໂອກາດໜ້າ ວັນນີ້ຊິຍ້າຍໄປໃສ່ຢູ່ໄຮ່ນະພີ່ນ້ອງ. ປາຫຼາຍຢູ່ໄຮ່ນາພໍ່ເຖົ້ານະ ຕໍ່ໆກັນນະ ແຖວນະ ຫຼາຍຢູ່ປາພີ່ນ້ອງ. ດຽວມື້ໃໝ່ກ່ອນ ໂອກາດໜ້າກ່ອນພີ່ນ້ອງ. ດຽວມື້ນີ້ຊິຍ້າຍໄປຫາໃສ່ແຖວນະ ຫາກະປູນ້ອຍໄປຫາໃສ່ແຖວນະ. ກ້ານີ້ເລີ່ມຍາວແລ້ວພີ່ນ້ອງ ໃກ້ຊິດຳແລ້ວບັດນີ້ ໄປນາແລ້ວພີ່ນ້ອງ. ເລີ່ມຍາວແລ້ວພີ່ນ້ອງ ໃສ່ປຸຍເຂົ້າໄປເລີ່ມຍາວແລ້ວ ເລີ່ມງາມແລ້ວພີ່ນ້ອງ ໃກ້ຈະດຳແລ້ວພີ່ນ້ອງ. ດຽວໃຫ້ພີ່ນ້ອງເບິ່ງ ໂອ້ ຫຍ້າກະດົກຢູ່ໄຮ່ນີ້ພີ່ນ້ອງ ເລີ່ມຍາວແລ້ວ ກະໄດ້ພີ່ນ້ອງເອີຍ ໃກ້ຈະດຳແລ້ວພີ່ນ້ອງ. ທາງ ໃສ່ປຸຍແລ້ວຂຽວກຸບເລີຍພີ່ນ້ອງ. ນີ້ພີ່ນ້ອງ ບັນຍາກາດບ້ານເຮົາພີ່ນ້ອງ ຢູ່ທົ່ງໄຮ່ທົ່ງນາພີ່ນ້ອງ ເຮັດໄຮ່ເຮັດນາພີ່ນ້ອງເອີຍ ຊາວໄຮ່ຊາວນາ ຊາວຮົ້ວຊາວສວນພີ່ນ້ອງ. ເຈົ້າກໍປາລັກໄປແລ້ວພີ່ນ້ອງ. ເນາະ ບໍ່ໄດ້ຕົ້ມພີ່ນ້ອງ ບໍ່ໄດ້ຕົ້ມແຈ່ວພີ່ນ້ອງ ຕົ້ມປົ່ນພີ່ນ້ອງ. ໄດ້ອາຫານທ່ຽງແລ້ວມື້ນີ້ພີ່ນ້ອງ ຕົ້ມປົ່ນແລ້ວ. ນີ້ ກໍ ອັນນີ້ນົກແກ້ວພີ່ນ້ອງ ວ່າຊິໃສ່ຂ້ອງພີ່ນ້ອງ. ນີ້ພີ່ນ້ອງ ດຽວຈະເອົານົກແກ້ວໃຫ້ເບິ່ງພີ່ນ້ອງ. ມັນໄດ້ເກັບລູກມັນມາພີ່ນ້ອງ ເກັບມາກໍເລີຍມາລ້ຽງພີ່ນ້ອງ. ມັນຕົກລົງມາແຕ່ກົກຕານພີ່ນ້ອງ. ນີ້ແກ້ວ ນີ້ເຈົ້າອຽງນີ້. ໂອ້ ຢາກເຫຍື່ອເລີຍພີ່ນ້ອງ ຢາກຕັກກະແຕນເລີຍພີ່ນ້ອງ. ອັນນີ້ເອົາຕັກກະແຕນປ້ອນພີ່ນ້ອງ. ເຈົ້າແກ້ວ ເຈົ້າແກ້ວ ເບິ່ງ ເບິ່ງ ອອກມາ ອອກມາ. ໂອ້ ຂາຫຍຸ້ມ ມາເລັວ ມາເລັວ ເຈົ້າແກ້ວນີ້ ເຈົ້າແກ້ວນ້ອຍ. ນີ້ລູກມັນພີ່ນ້ອງ ນີ້ພີ່ນ້ອງ. ນີ້ຊິລ້ຽງໃຫ້ມັນໃຫຍ່ພີ່ນ້ອງ. ຊື່ເຈົ້າແກ້ວເດ້ນີ້ ນີ້ເຈົ້າແກ້ວນ້ອຍ. ໂອ້ ໂອ້ ເຈົ້າແກ້ວເອີຍ ນີ້ພີ່ນ້ອງ ແນ່ ຢາກເຫຍື່ອເລີຍ. ດຽວນີ້ເອົາຕັກກະແຕນປ້ອນພີ່ນ້ອງ ຕ້ອງກິນຕັກກະແຕນນົກພີ່ນ້ອງ ຫາກິນຕັກກະແຕນພີ່ນ້ອງ. ເອົາຕັກກະແຕນປ້ອນ ກິນດີພີ່ນ້ອງ ຕັກກະແຕນນົກນີ້. ນົກແກ້ວມັກກິນຕັກກະແຕນ. ບໍ່ໄດ້ຊື້ຫົວອາຫານ ໄປຫາງົວພີ່ນ້ອງ ຈັບງົວຊ່ອຍຜູ້ເຖົ້າລະ ກໍເລີຍ ຜູ້ເຖົ້າກໍເລີຍເຫັນມັນຕົກມາຕົກຕານພີ່ນ້ອງ. ລູກມັນສີ່ໂຕຫ້າໂຕ ຮ້ອງແຊວໆກົກຕານ ໂຕດຽວຍັງຕົກອອກມາພີ່ນ້ອງ. ບາດນີ້ກໍເລີຍຈັບມາພີ່ນ້ອງ ກໍເລີຍຊິເອົາມາລ້ຽງພີ່ນ້ອງ ລ້ຽງໃຫຍ່ ລ້ຽງໃຫຍ່ ຢາກໄປກໍໄປ. ເອົາລົງ ລົງໂຕນີ້ລົງ. ໂອ້ຍ ບໍ່ລົງດອກ. ໃສ່ຂ້ອງໄວ້ພີ່ນ້ອງ. ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ. ຜູ້ໃດເບິ່ງກໍຢ່າລືມຝາກກົດແຊ ກົດຕິດຕາມພີ່ນ້ອງ ຊ່ອງອີກດວງຄືເກົ່າເດີພີ່ນ້ອງ. ດຽວພໍ້ກັນຄລິບໜ້າພີ່ນ້ອງ ດຽວຖ່າຍບັນຍາກາດໃຫ້ພີ່ນ້ອງເບິ່ງອີກຊິພີ່ນ້ອງ. ໃສ່ເບັດພີ່ນ້ອງ ນີ້. ດຽວພໍ້ກັນຄລິບໜ້າພີ່ນ້ອງ.